ໂອ້ ຂຶ້ນສູງຫຼາຍ ວ່າຄຸ້ນເນາະ ຢູ່ຈຸດນີ້ກະທ່ຽວແຮງເດ້. ອັນນີ້ຈະເປັນບ້ານພັກ ຫຼືວ່າເປັນໂຮງແຮມ. ໂອ້ ທ່າເຮືອນະທຸກຄົນ ຈຸດນີ້. ໂອ້ ທຸກຄົນເນາະ ສະພາບອາກາດແຖວເມືອງວັງວຽງ ກໍຈະເປັນກາງນາເນາະ ຈະວ່າຝົນຕົກກໍໜັກເລີຍ. ໂອ້ ຈະເປັນນາຂອງຊາວບ້ານທີ່ວ່າເພິ່ນຫາກະດຳ ຝົນຕົກແຮງຂະໜາດ. ໂອ້ຍ ເຫັນທີທ່າວ່າຝົນຈະບໍ່ຢຸດບໍ່ເຊົາເລີຍໃນມື້ນີ້. ໃນວັງວຽງນີ້ກຽມຮັບມື ກຽມນ້ຳຖ້ວມ ແລ້ວພາຍຸເຂົ້າແບບນີ້ນີ້ ເຮັດໃຫ້ຫຼາຍບ່ອນເດ້ທຸກຄົນເດ້ ເຮັດໃຫ້ທີ່ວ່ານ້ຳຖ້ວມ ເພາະວ່າຝົນກະບໍ່ຢຸດບໍ່ເຊົາເລີຍເນາະ ຫຼາຍມື້ຫຼາຍວັນຕິດຕໍ່ກັນ. ດຽວຈະຂີ່ລົດໄປແຖບແຄມແມ່ນ້ຳຊອງ ວ່າເປັນແນວໃດເນາະ ສະພາບອາກາດ ຈະວ່າຝົນຕົກໜັກຫຼາຍມື້ຫຼາຍວັນຕິດຕໍ່ກັນແບບນີ້. ຈະໄປພາທຸກຄົນເນາະ ຈະໄປເບິ່ງວ່ານ້ຳຊອງຈະຂຶ້ນລະດັບໃດ ວ່າຂຶ້ນສູງຂຶ້ນໜ້ອຍເນາະ. ໂອ້ ສະພາບອາກາດຈະວ່າຝົນກະຕົກຕະຫຼອດເລີຍ ເປັນທິດແລ້ວເນາະ ຈະວ່າບາງມື້ກະແຮງທຸກຄົນ ບາງມື້ກະຄ່ອຍ ສະພາບອາກາດ ພາຍຸເຂົ້າ ຫຼືວ່າປະເທດລາວເນາະ ຫຼາຍແຂວງຫຼາຍປະເທດທີ່ວ່າຖືກຜົນກະທົບທາງໄພທຳມະຊາດເນາະ ແຕ່ວ່າຝົນຕົກນ້ຳຖ້ວມທຸກຄົນເດ້ ວ່າຊ່ວງນີ້ກໍເຮັດໃຫ້ ໂອ້ ໄປໃສໄປໃສກໍລຳບາກ ຊ່ວງລະດູຝົນແດ່ ກັບພາຍຸເຂົ້າອີກທຸກຄົນເດ້. ໂອ້ ຝົນຕົກຫຼາຍຢູ່ວັງວຽງກໍໄດ້ທຸກຄົນເນາະ ເຮັດໃຫ້ຈະວ່ານ້ຳເລີ່ມອັ່ງເລີ່ມຖ້ວມລະຫຼາຍ. ກໍເຫັນທີທ່າວ່າຈະບໍ່ເຊົາເລີຍຝົນນີ້ທຸກຄົນ ວ່າຕົກໜັກ. ມາຮອດຈຸດນີ້ກໍຈະໄດ້ມາເຊົາຮົ່ມກັນເນາະ ວ່າຝົນຕົກໜັກ. ຕົກໜັກເນາະທຸກຄົນເນາະ ຢູ່ວັງວຽງຕົກໜັກເລີຍ ຫາກໍຈະເຊົາ ແລ້ວກໍດຽວຈະຂີ່ລົດໄປເບິ່ງແຄມແມ່ນ້ຳຊອງເນາະ ຈະເປັນແນວໃດ. ໃນມື້ນີ້ຄືວ່າຝົນຕົກໜັກເລີຍ. ໂອ້ ຫຼາຍຈຸດຫຼາຍບ່ອນນ້ຳເລີ່ມອັ່ງເລີ່ມຖ້ວມ ເພາະວ່າຝົນຕົກແບບນີ້ຕິດຕໍ່ກັນ. ໂອ້ ໂຮງແຮມເພິ່ນຫາກໍຈະສ້າງຂຶ້ນໃໝ່ເນາະ ຢູ່ທາງໜ້າ. ໂອ້ ໃຫຍ່ເລີຍ. ເມືອງວັງວຽງກໍເລີ່ມພັດທະນາແລ້ວທຸກຄົນ ບ້ານພັກໂຮງແຮມເນາະ ການບໍລິການ ຫຼືວ່າການທ່ອງທ່ຽວກໍເຕີບໂຕ ຖືວ່າໄວ ວ່ອງໄວຢູ່ເນາະ ໃນ 2-3 ປີນີ້ທີ່ຜ່ານມາ ກໍຫາປັດຈຸບັນນີ້ກໍເຮັດໃຫ້ຫຼາຍບໍລິສັດເນາະ ມາລົງທຶນ. ໂອ້ ຕົວເມືອງເພິ່ນກໍເຮັດດີລະ ມັນຈະມີເສົາແລ້ວກໍແຕ້ມມາລາຍເນາະ. ຕົວເມືອງກໍມີຄຶກຄື້ນຢູ່ ແຕ່ວ່າຊ່ວງນີ້ກໍບໍ່ຢາກມີນັກທ່ອງທ່ຽວ ເພາະວ່າຊ່ວງລະດູຝົນ. ໂອ້ ສະພາບອາກາດເນາະ ແຄມແມ່ນ້ຳຊອງ ນ້ຳຊອງກໍວ່າຂຶ້ນຫຼາຍໃນມື້ນີ້ທຸກຄົນເອີຍ. ການບໍລິການເນາະ ແຕ່ວ່ານັກທ່ອງທ່ຽວຊ່ວງນີ້ກໍຄ່ອນຂ້າງຈະຂາດ ເພາະວ່າຊ່ວງລະດູຝົນເນາະ. ຄູເນາະ ຈະເປັນຜາກະແນມເຫັນແຕ່ວ່າມືດ ມີແຕ່ຄວັນເນາະ ປົກຄຸມເລີຍ. ເພິ່ນກໍຊິຈອດເຮືອມ້ຽນແບບນີ້ທຸກຄົນເດ້. ນັກທ່ອງທ່ຽວກໍຄ່ອນຂ້າງຈະບໍ່ມີແລ້ວ ເພາະວ່າໜ້າຝົນແບບນີ້. ໂອ້ ນ້ຳຊອງເນາະ ແຕ່ວ່າຂຶ້ນຫຼາຍ ຂຶ້ນຫຼາຍ ໄລຍະຝົນຕົກຈະວ່າປະມານທິດໜຶ່ງເນາະ ຕິດຕໍ່ກັນ ບາງມື້ກໍຄ່ອຍ ບາງມື້ກໍແຮງ ກໍເຮັດໃຫ້ແມ່ນ້ຳຊອງກໍຂຶ້ນຂຸ່ນ. ຝຸ່ນຫຼາຍທຸກຄົນເອີຍ. ຊ່ວງນີ້ບ້ານພັກໂຮງແຮມເນາະ ຖືວ່າງຽບ ວ່ານັກທ່ອງທ່ຽວຄ່ອນຂ້າງຈະເບົາບາງລົງແລ້ວ ຖືວ່າຂາດເນາະ ຊ່ວງໜ້າຝົນແບບນີ້. ໂອ້ ຫຼາຍໆຄັນເລີຍ ຫຼາຍໆລຳເນາະ ຈະວ່າເຮືອເພິ່ນຈອດໄວ້ແຄມທ່າ ບາງຄັນເພິ່ນກະເອົາໄວ້ແຄມບົກ. ຈະເປັນບ້ານພັກໂຮງແຮມທຸກຄົນເອີຍ ວ່າມີບ້ານພັກໂຮງແຮມກະມີຄວາມເຕີບໂຕຂຶ້ນ ຈະວ່າວ່ອງໄວເນາະ ໃນ 2-3 ປີນີ້. 2026 ນີ້ກະມີການສ້າງຫຼາຍສະຖານທີ່ ຫຼາຍບໍລິສັດໂຮງແຮມເນາະ ທີ່ວ່າມາລົງທຶນທຸກຄົນເດ້ ຢູ່ເມືອງວຽງ ເພາະວ່າເມືອງວຽງກະເປັນເມືອງແຫ່ງທ່ອງທ່ຽວເນາະ ເປັນອັນດັບຕົ້ນໆຂອງປະເທດລາວເລີຍ. ໂອ້ ງາມເນາະທຸກຄົນເອີຍ ເຫັນມີໝອກມີຄວັນທີ່ວ່າປົກຄຸມ ເປັນພູເປັນຜາເນາະ. ໂອ້ ອາກາດວັງວຽງໃນຊ່ວງນີ້ ຖືວ່າໜັກເນາະ ຖືວ່າຝົນຕົກ ວ່າມືດໝົດເລີຍທຸກຄົນເອີຍ. ໂອ້ ລົດສົ່ງແຂກນັກທ່ອງທ່ຽວເນາະ ຖືວ່າເບົາບາງ ຖືວ່າຂາດເນາະ ວ່ານ້ອຍລົງ. ໂອ້ ທຸກຄົນເອີຍ ກໍຖືວ່າຕົກໜັກເລີຍຝົນນະ ຫຼາຍບ່ອນຫຼາຍສະຖານທີ່ເນາະ ແຕ່ວ່າວັງວຽງຕົກໜັກແຮງເລີຍ. ດຽວຈະໄປຖ່າຍເປັນຂົວອູ້ເນາະ ຂົວເຫຼັກທີ່ວ່າຂ້າມໄປອີກຟາກແຄມແມ່ນ້ຳຊອງເບິ່ງ. ອາດຈະຕົກແຮງເນາະ ບາງທີກໍອາດຈະຕົກຄ່ອຍ ຝົນກໍບໍ່ເຕັມໃຈເດ້ ແຕ່ວ່າ ໂອ້ ແປັບດຽວກໍຕົກອີກລະ ແປັບດຽວກໍຢຸດ. ກໍບໍ່ຕົກແຮງປານໃດເນາະ ບາງທີກໍອາດຈະຕົກແຮງ. ອັນນີ້ກໍຈະເປັນຂົວ ຈະຂ້າມອີກຟາກໜຶ່ງ ເປັນຂົວເຫຼັກເນາະ ແຕ່ວ່າເປັນຂົວແບບອູ້. ແຄມນ້ຳຊອງ ປ້າ ທຸກຄົນ ຖ່າຍທຸກຄົນໄດ້ເບິ່ງເນາະ ແຕ່ວ່ານ້ຳຊອງໃນມື້ນີ້ຄ່ອນຂ້າງຈະຂຶ້ນສູງຫຼາຍໃນຈຸດນີ້ກໍໄດ້. ໂອ້ ບາງຕ່າງປະເທດເຂົາເຈົ້າກໍມັກເນາະ ໃນການຂີ່ລົດເລາະທຸກຄົນເດ້. ໂອ້ ແຕ່ວ່າຕາກຝົນໄປເລີຍ ນັກທ່ອງທ່ຽວກໍມີຫາກບໍ່ຫຼາຍເນາະ ແຕ່ວ່າເບົາບາງ. ໂອ້ ຂຶ້ນສູງຫຼາຍ ວ່າຄຸ້ນເນາະ ຢູ່ຈຸດນີ້ກໍທ່ຽວແຮງເດ້. ອັນນີ້ຈະເປັນບ້ານພັກ ເປັນໂຮງແຮມ. ໂອ້ ທ່າເຮືອນະທຸກຄົນ ຈຸດນີ້. ເຂົາເຈົ້າກໍຍັງ ຕອນແລງເນາະ ກໍມີຢູ່ ແຕ່ວ່ານັກທ່ອງທ່ຽວມາຂີ່ວ່າເຮືອຫາງຍາວເນາະ ແຕ່ວ່າເປັນເຮືອຈັກແບບນີ້. ແຕ່ວ່າຊ່ວງໜ້າຝົນກໍສ່ວນໜ້ອຍທີ່ວ່າເຂົາເຈົ້າຈະຂີ່ ແຕ່ກໍຍັງຈະມີຜູ້ຄົນທີ່ວ່າເອົາເຮືອໄວ້ແຄມທ່າຢູ່. ວ່າຂຶ້ນສູງຫຼາຍເດ້ນ້ຳຊອງ. ຂຸ້ນແດງເລີຍ. ໂອ້ ເຝົ້າລະວັງເນາະ ແຕ່ວ່າໃຜຢູ່ແຖວວ່າແຄມແມ່ນ້ຳຊອງ ໄລຍະນີ້ ກຽມຮັບມື ບໍ່ຮູ້ວ່າມັນຈະຖ້ວມຂຶ້ນບໍ່ໄດ້ນະ ແຕ່ວ່າເກີດຂຶ້ນໄວຫຼືວ່າຊ້າ ເພາະຝົນຕົກຫຼາຍມື້ຫຼາຍວັນແບບນີ້ ເຮັດໃຫ້ເກີດຈະວ່າໄພທາງທຳມະຊາດເນາະ ຈະວ່າຝົນຕົກນ້ຳຖ້ວມໄດ້ເລີຍ. ຫຼືວ່າເປັນນັກທ່ອງທ່ຽວທີ່ວ່າຈະເດີນທາງມານີ້ ກໍຄ່ອນຂ້າງຈະຂາດແລ້ວໃນຊ່ວງນີ້. ຈັກມື້ໃດເນາະ ຈະວ່າຈະເຊົາເນາະທຸກຄົນເອີຍ ໄປໃສມາໃສກໍເຮັດໃຫ້ລຳບາກ. ຫຼາຍໆຄົນເນາະ ອອກໄປວຽກເຮັດງານແບບນີ້ກໍຄ່ອນຂ້າງຈະລຳບາກ ຝົນຕົກແບບນີ້ເລີຍ. ໂອ້ ນີ້ຈະເປັນຄອງໄຫຼຜ່ານເນາະ. ໂອ້ ນັກທ່ອງທ່ຽວ ຫຼືວ່າປຽກຝົນກໍແຂ່ງຝົນມາເລີຍ. ເປັນກຸ່ມນັກທ່ອງທ່ຽວເນາະ ສອງສາວທຸກຄົນ ຈະແຂ່ງຝົນ. ອີກຟາກນີ້ຈະເປັນບ້ານພັກໂຮງແຮມໝົດເລີຍ. ອີກຟາກທີ່ວ່າເຮົາມາຢືນຈຸດນີ້ນະ ຈະເປັນເບື້ອງຂວາມືທຸກຄົນ ຈະເປັນບ້ານພັກໂຮງແຮມ. ອີກຟາກນີ້ຈະເປັນໂຊນທີ່ວ່າຮ້ານອາຫານ ແລ້ວກໍເປັນຣີສອດທຳມະດາເນາະ ທີ່ວ່າເຂົາເຈົ້າກໍບໍ່ຢາກຕຶກ ຢາກສ້າງວ່າເປັນຕຶກເປັນຫັ້ນ ຂໍໃຫ້ມັນໃຫຍ່ເນາະ ຈະວ່າໃນການບັງວິວ ແລ້ວກໍທິວທັດທາງເປັນພູເປັນຜາ. ເຂົາເຈົ້າຈະມີແຕ່ສ້າງບ້ານພັກໂຮງແຮມທາງດ້ານນີ້. ກໍຖືວ່າຂຶ້ນສູງຫຼາຍເລີຍ ວ່າໃນການຈະວ່າມາຖ່າຍໃນມື້ນີ້ໃຫ້ທຸກຄົນໄດ້ເບິ່ງເນາະ ໃນການວ່າອັບເດດແບບວ່າແມ່ນ້ຳຊອງ. ໂອ້ ອັນນີ້ຈະເປັນຕູບເນາະ ແຕ່ວ່າເພິ່ນເອົາໄວ້ແຄມນ້ຳຊອງ ທີ່ວ່າໃຫ້ບໍລິການນັກທ່ອງທ່ຽວ ເພິ່ນກໍເອົາມາໄວ້ທີ່ວ່າແຄມທ່າເລີຍທຸກຄົນ ຢ້ານທີ່ວ່ານ້ຳຂຶ້ນສູງອີກ ເພາະວ່ານ້ຳຊອງກໍເລີ່ມໃຫຍ່ ຫຼືວ່າເລີ່ມຫຼາຍຂຶ້ນແຕ່ລະມື້ເນາະ ຖືວ່າຝົນກໍຖືວ່າຕົກໜັກເລີຍ. ອັນນີ້ຈະເປັນຮ້ານນະ ຖ້າຝົນຕົກແຮງທຸກຄົນ ຈະວ່າຈະຖ້ວມຮອດຈຸຮ້ານແບບນີ້ເລີຍໄດ໋ນີ້. ເພິ່ນກໍກ່ຽວເອົາຕຽງເນາະ ຈະວ່າເປັນ ຈະວ່າເອົາໄວ້ ຈະວ່າບໍ່ຢູ່ບົກເລີຍ. ມື້ນີ້ວັນທີ 21 ເນາະທຸກຄົນເນາະ ຈະຖ່າຍທຸກຄົນໄດ້ເບິ່ງສະພາບອາກາດ ຈະວ່ານ້ຳຂຶ້ນຫຼາຍແຮງ ຫຼືວ່ານ້ຳຊອງເນາະ. ອັນຈະເປັນຮ້ານຄ້າ ຈະວ່າຢູ່ແຖວແຄມແມ່ນ້ຳຊອງ ເຮັດໃຫ້ນ້ຳໃນມື້ນີ້ຈະວ່າຄວນເຝົ້າລະວັງເນາະ ເຂດທີ່ວ່າຢູ່ເມືອງວຽງ ຊາວເມືອງວຽງເນາະ ຈະວ່າຊ່ວງໜ້າຝົນແບບນີ້ ຝົນຕົກໜັກຈະເຮັດໃຫ້ຫຼາຍຈຸດຫຼາຍສະຖານທີ່ນ້ຳຖ້ວມໄດ້. ນ້ຳຊອງຖືວ່າເລີ່ມໃຫຍ່ຂຶ້ນແລ້ວ. ໂອ້ ຫວາດສຽວຂະໜາດເລີຍ ແຕ່ວ່າໃຫຍ່ຂະໜາດເນາະ ແຕ່ວ່າຝົນຕົກ ແຕ່ວ່າຫຼາຍມື້ຫຼາຍວັນເປັນທິດແລ້ວທຸກຄົນ ຈະວ່າຕິດຕໍ່ກັນ ຝົນຕົກແບບນີ້ ເຮັດໃຫ້ແບບວ່າພື້ນທີ່ວ່າລຸ່ມເນາະ ຈະເຮັດໃຫ້ນ້ຳຖ້ວມໄດ້. ຖ້າວ່ານ້ຳຂຶ້ນສູງ ນ້ຳຊອງຂຶ້ນສູງ ຈະຖ້ວມໝົດເລີຍແຖວນີ້ນະ. ຮ້ານເພິ່ນຢູ່ແຖວແຄມແມ່ນ້ຳຊອງນີ້ຈະຖືກຜົນກະທົບເນາະ. ແຕ່ວ່າມັນຖ້ວມນີ້ກໍຖືວ່າປະມານມື້ໜຶ່ງຫຼືສອງມື້ ມັນກໍຄ່ອຍລົດລົງ ລົດລົງ ເພາະວ່ານ້ຳມັນມາໄວແລ້ວກໍລົດໄວ. ກໍຈະອັບເດດໃຫ້ທຸກຄົນໄດ້ເບິ່ງເນາະ ໃນວັນທີ 11 ຫຼືວ່ານ້ຳຊອງຄ່ອນຂ້າງຈະຂຶ້ນສູງແຮງຫຼາຍໃນຊ່ວງນີ້ ເພາະວ່າຝົນຕົກໜັກເດ້. ກໍທີ່ທ່າຈະວ່າບໍ່ຢຸດບໍ່ເຊົາເລີຍ ຝົນນີ້ຈະຕົກຕໍ່ເນື່ອງເລີຍນີ້ນະ. ວ່າມັນຕົກກໍປະມານຮອດເປັນທິດສອງທິດແລ້ວເດ້ ເພາະວ່າຫຼາຍປະເທດເນາະ ທີ່ວ່າຊ່ວງນີ້ກໍເຂົ້າໜ້າ ໜ້າຝົນແດ່ ແລ້ວກະພາຍຸກະເຂົ້າແດ່ທຸກຄົນ ເຮັດໃຫ້ແຕ່ວ່າປະເທດລາວກະຖືກຜົນກະທົບນຳທາງທຳມະຊາດເນາະ ແຕ່ວ່າພາຍຸເຂົ້າຫຼາຍແຂວງຫຼາຍບ່ອນຫຼາຍເມືອງທີ່ວ່ານ້ຳຖ້ວມໄດ້ ກະເຫັນຫຼາຍໆເມືອງທີ່ວ່ານ້ຳຖ້ວມໃນຊ່ວງນີ້. ໂອ້ ມືດເນາະທຸກຄົນ. ດຽວມາເບິ່ງຈຸດທີ່ວ່າຂົວສີຟ້າເບິ່ງຈະເປັນແນວໃດ. ໂອ້ ກະເຫັນນັກທ່ອງທ່ຽວມາທ່ຽວຢູ່ໃນຄ່ຳກາງ ເພາະວ່າຝົນຕົກໜັກໃນມື້ນີ້ເນາະ. ໂອ້ ຊ່ວງລະດູຝົນກະນັກທ່ອງທ່ຽວເນາະ ແຕ່ວ່າເປັນວັນເສົາວັນອາທິດ ທີ່ວ່າບ່າວແພງມາຖ່າຍແບບນີ້ກະມີຄົນມາທ່ຽວເນາະ ມັນກະຫຼາຍຢູ່. ສ່ວນຫຼາຍກະຈະເປັນນັກທ່ອງທ່ຽວທາງປະເທດລາວເນາະ ໃນຊ່ວງໜ້າຝົນ ກັບນັກທ່ອງທ່ຽວທາງປະເທດໄທ. ອັນນີ້ຈະເປັນສະຖານທີ່ເນາະ ຈະໄປຂົວສີຟ້າທຸກຄົນ ຄ່ຳກາງເນາະ ຈະວ່າຝົນຕົກໜັກໃນມື້ນີ້. ໂອ້ ນ້ຳຊອງ ຈຸດນີ້ຖືວ່າຈຸດທີ່ວ່ານັກທ່ອງທ່ຽວເນາະ ແຕ່ວ່າຫຼາຍຄົນມາຂີ່ເຮືອຄາຍັກ ຈຸດນີ້ຄ່ອນຂ້າງຈະຊ່ຽວຫຼາຍເດ້. ໃນຊ່ວງນີ້ຈະວ່າເບີໄມ້ໃບຫຍ້າເນາະ ຂຽວງາມຢູ່ ແຕ່ວ່າເປັນໝອກຄວັນຫຼາຍ ມືດຫຼາຍ. ກະເຫັນນັກທ່ອງທ່ຽວເນາະ ບາງກຸ່ມ ບາງປະເທດເນາະ ບາງທີ່ວ່າພວກເຂົາກະຍັງມາລ່ອງເຮືອ ຂີ່ເຮືອຄາຍັກ. ໂອ້ ທ່າມກາງຈະວ່າຝົນຕົກໜັກແບບນີ້ ກະຍັງມີຢູ່ເນາະ ນັກທ່ອງທ່ຽວ. ໂອ້ ມີເດັກນ້ອຍເດ້ທຸກຄົນ. ໂອ້ ຈະວ່າເກັ່ງຫຼາຍເດ້ນີ້ ບໍ່ມີຄວາມຢ້ານເລີຍເນາະ. ນັບວ່າເປັນໜ້າຝົນ ນ້ຳຂຶ້ນບັກຫຼາຍໆ. ໂອ້ ໜັກເລີຍຝົນແບບນີ້ ຖືວ່າແຮງເລີຍ. ໂອ້ ບ່ອນຈຸດທີ່ວ່າ ອີກ ທີ່ວ່າແຫຼ່ງທ່ອງທ່ຽວຖ້ຳສີຟ້າເນາະ ຫຼືວ່າເປັນຖ້ຳນອນທຸກຄົນເອີຍ. ໃນມື້ນີ້ຈະວ່ານ້ຳຊອງໃນຈຸດນີ້ກັນ ແຕ່ວ່າຂຶ້ນຫຼາຍສົມຄວນເລີຍ ແຕ່ວ່າເຕັມຝັ່ງ. ກໍຈະເຫັນເນາະ ລົດຫຼາຍໆຄັນທີ່ວ່າມາທ່ຽວສະຖານທີ່ແຫ່ງນີ້ ກະຂະໜາດວ່າຊ່ວງລະດູຝົນເນາະ ເຂົາເຈົ້າກໍມາທ່ອງທ່ຽວ ມາໃຫ້ບໍລິການຂົວສີຟ້າ. ໂອ້ ຂຶ້ນແຮງຫຼາຍ ຝົນຕົກກະແຮງຂະໜາດໃດ ຝົນຕົກທຸກຄົນເອີຍ. ບໍ່ຍິນຫຍັງເລີຍເນາະ ແຕ່ວ່າມີແຕ່ຍິນແຕ່ສຽງຝົນ. ໂອ້ ຈົນເຕັມຝັ່ງໄປເລີຍ ນ້ຳໃຫຍ່ຂະໜາດແລ້ວໃນມື້ນີ້. ອາດຈະມາອັບເດດໃຫ້ທຸກຄົນເນາະ ດຽວໃນວ່າແມ່ນ້ຳຊອງ ຫຼືວ່າເມືອງວຽງ ວ່ານ້ຳຊອງຂຶ້ນຫຼາຍໃນຊ່ວງນີ້ເນາະ ວ່າຊ່ວງໜ້າຝົນ ໃນວັນທີ 11 ແບບນີ້ ມາຖ່າຍທຸກຄົນ ຫຼືວ່າມາອັບເດດເນາະ ແຄມນ້ຳຊອງ. ເອົາ ທຸກຄົນເນາະ ຈະວ່າມາຊົມຄລິບ ຢ່າລືມກົດໄລກົດແຊເນາະ ກົດຄອມເມັນ ກົດຕິດຕາມ ເພື່ອເປັນກຳລັງໃຈຄລິບຕໍ່ໄປເນາະ. ຕໍ່ໄປກ່າວວ່າສະບາຍດີ ພົບກັນຄລິບໜ້າທຸກຄົນເອີຍ.